ໄປແລ້ວ ແມ່ໃຫຍ່ຊິໄປສົ່ງໂອລ້ຽງມື້ນີ້ພີ່ນ້ອງເອີຍ. ໄດ້ເທິງເຂົ້າເທິງໄກ່ ແລ້ວກໍງົວນ້ອຍໂຕໜຶ່ງ. ໄປເມືອບັດນີ້. ໂອ້ ໄປແລ້ວພີ່ນ້ອງ. ໂອ້ ບໍ່ຈັກເຂົ້າຈັກນ້ຳ ພໍ່ແມ່ຕຽມໃຫ້ບັດນີ້. ໂອລ້ຽງ ຈະຊິໄດ້ຈັກໂລ. ໂອ້ ຂວນຫັກແລ້ວ. ມັນເດ້ນີ້. ສະບາຍດີພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາຄືເກົ່າພີ່ນ້ອງ. ຊິໄປສົ່ງບ່າວໂອລ້ຽງເມືອບ້ານພີ່ນ້ອງມື້ນີ້. ມາແຕ່ປ່າແລ້ວກະຢາກເມືອບ້ານແຮງ ຄຸມເມືອສົ່ງຢູ່ນີ້. ເມຍກະໂທນຳເລີຍແຫຼະນະ. ຕຽມແລ້ວບໍ່ລະເຄື່ອງຂອງ? ເມືອເສື້ອຍັງບໍ່ທັນໄດ້ໃສ່ຢູ່. ພໍ່ກັບແມ່ຊິເມືອສົ່ງເບິ່ງແດ່ພຸ້ນ. ໂອ້ ເອົາເສື້ອຊິໃສ່ນີ້ໃຫ້ໝູ່ຫາໃຫ້ຢູ່. ໃສ່ແມ່. ຊິໄປຊິມາແລ້ວ ເສື້ອຊິໃສ່ກະບໍ່ມີບາດນີ້. ຮະ ໃສ່ໂລດ ຖ້າເຂົາເອົາໃຫ້ຫັ້ນ. ມັນໂມະໄວ້ອີກ ບໍ່ໄດ້ຊັກ. ໂອ້ ບໍ່ຈັກເຂົ້າຈັກນ້ຳ ພໍ່ແມ່ຕຽມໃຫ້ບັດນີ້. ໂອລ້ຽງ ໃຈບໍ່ຂາດນຳລູກຊາຍຫຼ້າ. ເອົາ ໂອ້ ອັນນີ້ບໍ່? ມາສົ່ງລູກຊາຍຫຼ້າ. ກະແມ່ນຫັ້ນແຫຼະ ແນວລູກເນາະ. ລູກໜຶ່ງຕຽມໃຫ້ລູກໃພ້. ເອົາໄປໃສ່ຫຼັງລົດ. ປາແດກເທິງເຂົ້າເທິງນ້ຳ. ຫຼືວ່າໃຫ້ພໍ່ຊິຕະ ຫາວ່າຊິເມືອ. ໄປແລ້ວ ແມ່ໃຫຍ່ຊິໄປສົ່ງໂອລ້ຽງມື້ນີ້ພີ່ນ້ອງເອີຍ. ໄດ້ເທິງເຂົ້າເທິງໄກ່ ແລ້ວກະງົວນ້ອຍໂຕໜຶ່ງ ໃຫ້ບ່າວຕ້ອມໄປສົ່ງ. ນີ້ ສາວດາກະຊິເມືອລອງງາມຕໍ່ເດ້. ເມືອ ຮະ ເອົາບໍ່ເງິນ? ເອົາເງິນໃຫ້ໄປຊື້ບັດ. ເອົາ ໄປເມືອບັດນີ້. ໂອ້ ໄປແລ້ວພີ່ນ້ອງ. ນັ່ງຢູ່ນອກຫັ້ນແຫຼະ. ຢູ່ໃນຫັ້ນພໍ່. ໄປ ໄປ. ແຕ່ລະມື້ພັກແຕ່ຢາ. ຕູ້ຈ້ອຍທັກຢາເນາະ. ແມ່ກັບພໍ່ຫັ້ນໄປສົ່ງໂອລ້ຽງ ສາວດາກະມາບ້ານຍ່າ ມາຢູ່ລາວງາມເນາະ ອອກມາພ້ອມກັນນີ້ແຫຼະ. ຕອນແລກສາວດາວ່າຊິໄປສົ່ງເພິ່ນກັບບ່າວຄຳຫຼ້າຂັບລົດເນາະ ແຕ່ວ່າບ່າວຕ້ອມລາວໄປ ບ່າວຕ້ອມກະວາງເພິ່ນອີກ ເພາະວ່າຢ້ານຝົນຕົກມັນຄ່ຳ ສາວດາກະເລີຍອອກມາລາວງາມກ່ອນ ກະແບ່ງກັນໄປ. ຕອນນີ້ກະສາວດາກະບໍ່ທັນຮອດ ກຳລັງຂີ່ລົດອອກມາ. ໂອລ້ຽງກະເມືອບ້ານເມຍໄປສົ່ງມື້ນີ້ ກະສາວດາກະເລີຍບໍ່ໄດ້ໄປ ໃຫ້ບ່າວຕ້ອມໄປກັບແມ່ກັບພໍ່. ກະຝົນຕົກລັດທາງພີ່ນ້ອງເອີຍ ມາລາວງາມຍາມໃດຝົນຕົກຍາມນັ້ນ ເພາະວ່າຊ່ວງນີ້ມັນກະເປັນໜ້າຝົນແດ່ນະ ຝົນກະຕົກເລີຍ. ໂອ້ ຄຶ້ມ ແຕ່ຕອນນີ້ເຮົາກະໃກ້ຊິຮອດແລ້ວແຫຼະ. ຮະ ມາທາງລາດເອົາ ຄັນທາງໄດ້ສ່ຳນີ້ເລີຍກະໄຄເນາະ. ເຮົາກະມາຮອດນາແລ້ວນະພີ່ນ້ອງ ຮອດນາແມ່ຍ່າແລ້ວ. ເຮົາຊິລົງໄປເບິ່ງບັກອຶເນາະ ເພາະວ່າຊິເກັບຂາຍພີ່ນ້ອງ ເກັບບັກອຶຂາຍ. ຊິລົງໄປເບິ່ງ ເຮົາຊິລົງໄປສວນແລ້ວພີ່ນ້ອງເອີຍ. ຫາກະມາຮອດແລ້ວກະນັ່ງກິນເຂົ້າຄາວໜຶ່ງ ຊິລົງໄປເກັບບັກອຶຂາຍ ບ່າວຄຳຫຼ້າວ່າ ຢ້ານຄົນລັກເບິດກະປານນັ້ນ ເຂົາແຮ່ງເລາະຢູ່. ລົງໄປເບິ່ງນຳກັນວ່າບັກອຶເຮົາຊິໄດ້ຫຼາຍປານໃດພີ່ນ້ອງ. ໂຕເຮົາປູກຊ່ວງນັ້ນແຫຼະ ຊ່ວງເດືອນຫຍັງເຮີ້ຍເຮົາປູກ? ເດືອນ 5 ເດືອນ 5 ເນາະ. ຈັກຊິໄດ້ທຶນໄດ້ຮອນຈັກບໍ່. ປ້າລົງທຶນຊື້ນາຍກໍເບິດບັກຫຼາຍແສນ ຄ່າໄຖສວນກໍຈັກຊິໄດ້ຄືນຈັກບໍ່ ພີ່ນ້ອງເອີຍ. ເບິ່ງໄປນຳກັນນີ້ແຫຼະ. ຮອດສວນເຮົາເລີຍພີ່ນ້ອງ. ໄປ ລົງໄປເບິ່ງນຳກັນ ບັກອຶເຮົາຊິໄດ້ໜ້ອຍຫຼືໄດ້ຫຼາຍເນາະ. ຮອດສວນເຮົາ ມາເບິ່ງນຳກັນທຸກຄົນ ບັກອຶເຮົາຊິໄດ້ໜ້ອຍຫຼືໄດ້ຫຼາຍ. ນີ້ ໝາກສະຫຼອຍທີ່ປູກໄວ້ກະ ອ້າວ ນີ້ເດ້ພີ່ນ້ອງ ໝາກສະຫຼອຍເດ້ນີ້. ຂ້ອຍຊິເສຍໃຈບໍ່ຈັກ ໝາກສະຫຼອຍບໍ່ທັນແກ່ພີ່ນ້ອງເອີຍ ອີກຈັກປະມານ 2 ທິດພຸ້ນບໍ່ຈັກເນາະ. ໝາກສະຫຼອຍນີ້ກະຫຼາຍເຕັມສວນພຸ້ນ ກິນບໍ່ເບິດ. ມີແຕ່ໝາກສະຫຼອຍ ນີ້ ພີ່ນ້ອງເອີຍ. ຂ້າງນີ້ມີແຕ່ຂ້ອຍກັບບ່າວຄຳຫຼ້າເດ້ ສາກນີ້ ຂ້າງນີ້. ໂອ້ຍ ມືຄືກັນແຫຼະ ທີ່ເປີດບັກອູບໍ່ດົກນີ້. ນີ້ເດ້ພີ່ນ້ອງ ງາມຢູ່ເດ້. ຄັນໝາກໂຕໃດມັນງາມ ມັນຫັ້ນໝາກບໍ່ດົກເນາະ ເບິ່ງແລ້ວນີ້. ມັນແກ່ແລ້ວໂຕນີ້ ນີ້ ມັນບໍ່ດົກ ເກັບຂາຍແລ້ວ. ນີ້ເດ້ພີ່ນ້ອງ ບໍ່ດົກປານໃດ. ຜູ້ໃດໜ່ວຍແກ່ ນີ້ ໜ່ວຍແກ່ພຸ້ນ ຫັ້ນເດ້ ເຫັນບໍ່? ບໍ່ ກະແກ່ແລ້ວຊ້ຳນະ. ອ່ອນຢູ່ໂຕນີ້ເນາະ ນີ້ຍັງອ່ອນຢູ່ ນີ້ ນີ້ກະແກ່ແລ້ວຊ້ຳ. ນີ້ ຫຍ້າກະເກີດຫຼາຍ ຫຍ້າແຂ້ວງູ. ນີ້ກະດົກເຕີບວະ ນີ້. ຄັນບໍ່ຢ້ານນີ້ ມັນຊິເອົາຂຶ້ນມາຂາຍຢູ່ບ້ານເອົາ. ຄັນບໍ່ຢ້ານນີ້ ມັນຊິເອົາມາຂາຍຢູ່ບ້ານ. ຢ້ານເບິດກ່ອນ. ເບິດອີ່ຫຼີຫັ້ນແຫຼະ ເບິ່ງຊົກ. ນີ້ ມັນຄັກ ເກັບບັກອຶຂາຍພີ່ນ້ອງເອີຍ. ຢູ່ນີ້ສອງໝາກ. ສອງໝາກ. ເຂ່ງໜຶ່ງນີ້ຊິໄດ້ຈັກໂລເດ້ເນາະ? ເຂ່ງໜຶ່ງນີ້ ຈະຊິໄດ້ຈັກໂລ? ໂອ້ ຂວນຫັກແລ້ວ. ມັນເດ້ນີ້ ມັນໜຽວມັນ. ເອົາ ແບກອອກມາ ຈັກຊິໄດ້ຈັກໂລ. ໂອ້ ມາແລ້ວ ຜູ້ເກັບບັກອຶຊ່ອຍດີບໍ່? ມາແລ້ວ ມີແຕ່ຜູ້ບ່າວ. ໂອ້ ໂອ້ ຊິມາແບກບັກອຶນີ້ ມີແຕ່ຜູ້ຫຼໍ່ໆເນາະ. ມາເຖາະ ພວກສີ່ຄົນ. ລູກນ້ອງຕີມັນຈັ່ງບໍ່ຈຳ. ໂອ້ ເອົາມາຂຶ້ນລົດນຳແດ່ລະພີ່ນ້ອງ. ໜ່ວຍງາມຢູ່ເດ້. ເພິ່ນກຳລັງເຂົ້າໄປຂົນນະ ເດັກນ້ອຍກຳລັງມາ. ໂອ້ຍ ນັ່ງພັກຜ່ອນກ່ອນ. ໜັກບໍ່? ໜັກ. ໄວລຸ້ນສາມາດຊິໜັກເປັນ. ບໍ່ໜັກດອກ. ໂຕກະມັກຢູ່ບໍ່ ໜຶ້ງບັກອຶ? ໄດ້ບໍ່ 20 ໂລບໍ່ສວນ? ກົວ ກົວຫຍັງລະ? ກົວຊາວໂລກ. ບໍ່ເຕັງຂຶ້ນເລີຍລະ. ໂຕໃດ ໂຕໃດໂຕວ່າພໍ່ເອົາຫາໂຕປິດໂລດ. ບໍ່ຈັກວ່າເອົາແກ່ຫຼືອ່ອນ. ບໍ່ ເອີ ເດັດໂລດນະ ຄວນວ່າອີສັງ ແກ່ບໍ່ຈັກ ເຂົາແນວ ເອົາ ເກັບເບິດ ເກັບ ເກັບ ພະແນກຂົນກໍຕ່າງເນາະ ພະແນກເກັບກໍຕ່າງ. ນີ້ກໍເກັບໄດ້ອີກລະດັບໜຶ່ງແລ້ວທຸກຄົນ ເຂົ້າໄປເບິ່ງທາງໃນອີກ ວ່າບັກອຶເຮົານີ້ຊິຍັງຫຼາຍປານໃດເນາະ ມັນບໍ່ເປັນຫຼາຍປານໃດ. ສີມືບໍ່ດີປານໃດປີນີ້ ປູກບັກອຶບໍ່ດົກ. ໃສລະຜູ້ເລືອກເອົາ ບໍ່ແມ່ນສວນ ປ່າລີລໍນີ້ ປ່າດົງ ຮື້ເອົາຢູ່ປ່າ. ໂຫ ບັກສະລອຍເຮົານີ້ຍັງບໍ່ແກ່. ນີ້ ເອົາ ຖ່າຍ ຖ່າຍ ເກັບ ເກັບ ມີແຕ່ຜູ້ບ່າວບໍ່ເກັບອຶມື້ນີ້. ໂອ້ຍ ເອົາໂຕດີໆນະ ໂຕລະຄາບ ເອົ້າ ເບິດລະບໍ່ບາດນີ້ບັກອຶຫັ້ນ? ເບື້ອງນະເດ້ ເລາະຄັກລະບໍ່? ປ່າບັກອຶ ບໍ່ແມ່ນສວນບັກອຶເນາະ ເນາະ ຜູ້ບ່າວນີ້. ເອົາ ເອີ ເອົາ ສະບາຍດີແມ່ໄທ ເອົາ ສະບາຍດີ FC ເດີຕິ ສະບາຍດີ FC ບໍ່ຢາກໄດ້ບໍ່ຜູ້ສາວ? ໂອ້ ເວົ້າແຮງຂະໜາດເນາະ ໃນເມື່ອຢູ່ໃນກອງກໍປະມານນີ້ແຫຼະ ເອີ ແຮງຫຼາຍຂະໜາດເລີຍ ເອີ ກ່ຽວເກົ່າບໍ່? ກ່ຽວເກົ່າບໍ່? ໝອກ ເອົາໂຕໝອກ ໂຕຂຽວບໍ່ເອົາ ໂຕໃດໝອກເອົາເບິດ. ຕັດເລີຍ ນີ້ບໍ່ໄດ້ຍາກເນາະ ເກັບຄືຕັດໂລດ ບໍ່ຍາກອີ່ຫຼີ. ໄປ ລຸຍເລີຍບາດນີ້ ສອງກອງ ເດ້ນຳພໍ່ໃຫຍ່ລາວເອີ້ນຫັ້ນ ໄປເອົານຳພໍ່ໃຫຍ່ເອີຍ ເອົາ ແຮງຫຼາຍ. ເກັ່ງຂະໜາດເນາະ. ຈັກໂລໃນບ່າກະວ່າ 10 ປາຍໂລບໍ່ຫະ? ໂອ້ ເກັ່ງເດີ. ໂອ້ ເອົາໄປຂຶ້ນລົດເດີພີ່ນ້ອງ ລົດຈອດຢູ່ທາງນອກສວນ. ຊິມາພາມາເບິ່ງໝາກຖົ່ວດິນນຳພີ່ນ້ອງ ໝາກຖົ່ວດິນກໍງາມ ງາມພີ່ນ້ອງເອີຍ. ປູກໃນນີ້ມີຄົບ ມີໝາກສະລອຍ ມີໝາກຖົ່ວດິນ ໝາກຖົ່ວເນາະ ໝາກອຶ ມີຄົບຢູ່ໃນສວນດຽວພີ່ນ້ອງເອີຍ. ໝາກແຕງກໍມີ ສາດາຊິພາມາເບິ່ງໝາກຖົ່ວດິນອີກ ງາມຄືກັນພີ່ນ້ອງ. ພຸ້ນ ນີ້ກໍຄືເບື້ອງນີ້ແມ່ນປ່າໝາກຖົ່ວດິນພຸ້ນ ງາມ. ຫຍ້າລາວເສຍຫຍ້າໄດ້ ໂອ້ ງາມເບິດໝາກຖົ່ວດິນ ງາມອີ່ຫຼີ ເປັນຮ້ອຍເປັນຮ້ອຍເລີຍ. ພາຍນີ້ແມ່ນຖົ່ວດິນພີ່ນ້ອງ ຖົ່ວດິນເບິດນີ້ ນີ້ເບິດບໍ່? ຍັງເລາະເກັບຢູ່. ພໍດີບໍ່ຮ້ອນແດດເນາະ ຍາມມື້ແລງ. ກະຕ່າໃຫຍ່ ຫາເກັບໃຫ້ມັນໄດ້ເຕັມເດີ ເອົາມັນເຕັມໆ. ທາງນີ້ບັກຖົ່ວດິນບາດນີ້ ເບື້ອງເທິງເລາະຂຶ້ນອີກແລ້ວບໍ່ພຸ້ນ? ເລາະເກັບພີ່ນ້ອງ ມັນກໍຮົກແດ່ນະ. ຖົ່ວດິນງາມແຮງ ສາດາຊິພາມາເບິ່ງໝາກມັນ. ນີ້ເດ້ ກະດົກຢູ່ພີ່ນ້ອງເອີຍ. ໂຊດາປູກກັບຍ່າສອງຄົນ ໝາກຖົ່ວດິນ ນີ້. ງາມ. ນີ້ພີ່ນ້ອງ ພໍດີຕົ້ມເລີຍ ບັກຖົ່ວດິນກະ ຮະ ພໍດີຕົ້ມ ແຕ່ວ່າຍັງແຕ່ບັກສະລອຍ ເຮົາບໍ່ທັນໄດ້ແກ່ ໝອຍຫາກະຄືນບັກສະລອຍ. ຖົ່ວດິນນີ້ພໍດີຕົ້ມ ຖົ່ວດິນງາມຄັກ ຖົ່ວດິນພີ່ນ້ອງເອີຍ. ມາແກະເບິ່ງພີ່ນ້ອງ ເມັດມັນຊິເຕັມບໍ່? ໂອ້ ເຕັມເສີຍນີ້ພີ່ນ້ອງ ມັນເປັນບັກຖົ່ວດິນສອງຂໍ້ ເຕັມ ຖົ່ວດິນສອງຂໍ້ ເຕັມເລີຍພີ່ນ້ອງ ໄດ້ມາ ພໍດີຕົ້ມ ຊີມເບິ່ງ ຫວານໆ. ນີ້ພີ່ນ້ອງ ບັກຖົ່ວດິນສອງຂໍ້ເຕັມເລີຍ ພໍດີຕົ້ມຫວານ. ຊີມເບິ່ງນຳ ຫວານ. ຂາຍເລີຍພີ່ນ້ອງ ມັນໄດ້ບໍ່ຫຼາຍ ຈັກຊິພໍ 100 ໂລຈັກບໍ່ເນາະ ຢ້ານບໍ່ຮອດ ໄປລຸ້ນນຳກັນ ຊິໄດ້ຈັກໂລພີ່ນ້ອງ. ໄດ້ໜ້ອຍໜຶ່ງບໍ່ ໄດ້ເທົ່າໃດ ໄປລຸ້ນນຳກັນວ່າຊິໄດ້ຈັກໂລນີ້ພີ່ນ້ອງເອີຍ. ບໍ່ເຄິ່ງລົດຊ້ຳເນາະພໍ່ເນາະ. ພໍໄດ້ລົດໜຶ່ງຍັງໄຄ. ໄປເບິ່ງນຳກັນພີ່ນ້ອງ. ຕັດມາຕອນນີ້ເຮົາກໍຮອດບ່ອນຕິດບັກອືຂາຍແລ້ວເດີພີ່ນ້ອງ ມາເບິ່ງນຳກັນ ຊິໄດ້ຫຼາຍປານໃດ. ຝົນກໍຕົກ ຝົນມາແລ້ວ. ອັນເພິ່ນວ່າຊິຕິດບັກອື ຮະ ແຂງບໍ່ຈັກຊິ ບັກອືໃຫຍ່ເລີຍ ປາດໂທ້. ມັນບໍ່ຫຼາຍແດ່ ນີ້ ໂຕນີ້ບັກອືໃຫຍ່ ນີ້ ໂຕນີ້ບັກອືໃຫຍ່ ປ້າ ອືໃຫຍ່ໂລເທົ່າໃດສາດຽວ ຫ້າບໍ່? ຝົນຕົກຫ້ຳແລ້ວພີ່ນ້ອງເອີຍ. ບຸກເລີຍ ຝົນຕົກອ່ະ. ຕົກກໍແມ່ນຄົນເລີຍນະ. ເອົາ ໄດ້ຈັກໂລ? ເຄື່ອງກະຕ່າຍັງບໍ່ຮອດ 30 ຢູ່. ໂອ້ ເອົາ ໄປຂຶ້ນເອງລະບາດເນາະ. ຂຶ້ນນັ່ງເອງບາດນີ້. ຝົນກໍແຂງເລີຍນະເດ້. ເອົາໂລດ ບໍ່ເປັນຫຍັງ ຂວັນ ຂວັນບໍ່ໄດ້ອອກ. ເອົ້າ ເຕັມເຂ່ງ ບາດນີ້ມາເບິ່ງຈັກໂລ. 50 ປາຍແລ້ວ. ຈັກຊິເລືອກຈັ່ງໃດ ເບິດໃຫຍ່ກະຊ່ຳ ຄັນຈະເລືອກມັນຈະບອກອັນໃໝ່ມາເລີຍມາໃຫ້. ບໍ່ເລືອກນະ ມັນແກ່ເອົາ. ມັນມູນຫັ້ນບໍ່? ມັນບໍ່ດົກ. ປົກກະຕິໃສ່ເນາະ. ງາມເນາະ. ງາມສຸດເລີຍຊ່ຳ. ໂອ້ຍ ໂດຍ ໂດຍ ເອົາຫຍັງວະ. ເອົ້າ ກະຊິໄດ້ 70 ໂລແລ້ວເດ້. ບໍ່ໄດ້ໃຫ້ເຂົາຕັດ. ນີ້ ໂອ້ ເຕັມເຂ່ງ 70 ໂລ ເຕັມເຂ່ງນະ. ເອົາຮອດຈັກໂລບັດນີ້? ໃສ່ໄດ້ ຄັນມັນບໍ່ຕົກນະເນາະ ມັນຕົກມັນຄືບໍ່ໃຫຍ່ເດ້. ເຂ່ງນີ້ລົ້ນໆ ໄດ້ 75 ໂລເລີຍ. ເອົາ ໂອ້ 75 ໂລ ພີ່ນ້ອງ ຈັດສວດ. ປົກກະຕິນີ້ໝາກອື່ນ ໂອ້ ຖ້າຄົນມັນຕົກໃຫ້ດີນີ້ໝາກດົກ. ມັນບໍ່ດົກໄດ໋ນີ້. ບໍ່ແລ້ວ ມັນແດງ ຄົນໄວ້ ໄວຂະໜາດ ພະແນກຂົນນີ້ ພະແນກຂົນໄວອີ່ຫຼີ. ນີ້ໂລ 5000 ນະພີ່ນ້ອງນະ. ບັກອືໃຫຍ່ຮ້ານເພິ່ນ. ພະແນກຂົນໄດ້ບໍ່ 100 ໂລເນາະ? ເຖິງຢູ່ບໍ່ 100 ໂລຂອງເຮົານີ້? ກວ່າບໍ່? 123 123 ໃສ່ 70 109 ໄປເນາະ ໄດ້ 180 ປາຍໂລບໍ່? ເອີ ໄດ້ 183 ໂລເດ້ພີ່ນ້ອງ ໄດ້ 550,000 ນີ້ 549. ເອີ. ໃຫ້ຫົກເລີຍ. ເສຍໄດ້ 3000. ເອົາດາວໄວ້ທີ່ໃສ່ດາວປະ. ເອີ. ໃສ່ດາວໄວ້.